ເຮົາບໍ່ໄດ້ເບິ່ງເດ້ ເຈົ້າເບິ່ງຕາມເຈົ້າຂີດເນາະ. ແລ້ວ ຄັບ ອັນນີ້ມີແຕ່ມື້ນັ້ນແຫຼະເດີພໍ່ເດີ. ມີແຕ່ບອກນ້ອງກະເລີຍກັບພໍ່ແຫຼະ ໄປຫາຄົນອື່ນ. ໂດຍ. ເດີພໍ່ເດີ. ໄປຫາຄົນມາຊ່ອຍພີ່ນ້ອງກະແລ້ວ ພີ່ນ້ອງເອີຍເນາະ. ຍໍມື້ອື່ນນີ້ແຫຼະ ມື້ສັນວັນດີ ວັນ ຕົວຍັງຊ່ອຍໄດ້ ຄັນວ່າພໍ່ບອກ. ໂອ້ ກະຊ່ອຍກະດີ ແຕ່ວ່າເຮົາເວົ້າກ່ອນຊະໄປຄົນນັ້ນແຫຼະ. ໂດຍ. ຖ້າເຂົາມາຊ່ອຍກະບໍ່ເປັນຫຍັງຫັ້ນ ແຕ່ວ່າໃຊ້ 20 ປາຍຄົນກະດີນະ. ໂດຍ. ໂຕ ເປີດພາບມາກະພີ່ນ້ອງເອີຍເນາະ ຄ່ອຍຄ່ຳຍາມແລງບາດນີ້. ແດດກະສ່ອງໜ້າສ່ອງຕາໜ້ອຍໜຶ່ງເນາະ ອ້າຍແດງເນາະ. ໂດຍ. ນີ້ພີ່ນ້ອງເອີຍເນາະ ບາກໄວ້ເລີຍບໍ່ ຈະສຳບາຍເນາະ. ບາກໄວ້ເລີຍພີ່ນ້ອງເອີຍ ມັນຈັ່ງສຳບາຍແດ່. ມື້ອື່ນມີແຕ່ສົບໃສ່ ສົບໃສ່ໂລດ ມັນຈັ່ງບໍ່ຍາກ. ມັນຊິຍາກຢູ່ໜ້ອຍເນາະ. ພີ່ນ້ອງເອີຍ ສຽງກະບໍ່ຢາກຄັກປານໃດພີ່ນ້ອງ. ໄມ້ໃຫ້ບ່າວຕູນເພິ່ນໃສ່ກ່ອນ ເພິ່ນຖ່າຍນ້ອງກະເດີຍມື້ໜຶ່ງ ສຽງກະຢາກຕັນດັງໜ້ອຍໜຶ່ງ. ໂຕ ລຸ້ນນີ້ທົນເນາະ ລຸ້ນນີ້ເນາະ ໃບອັນນີ້. ຮຽບຮ້ອຍພີ່ນ້ອງ. ກາບທັກທາຍສະບາຍດີ ສະຫວັດດີອີກຄັ້ງເດີ ພໍ່ແມ່ພີ່ນ້ອງເໝິດສູ່ສູ່ຄົນເນາະ ວ່າຈະເປັນ FC ຝັ່ງລາວ ຝັ່ງໄທ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມາພົບມາພໍ້ກັນຕອນຄ່ຳໆ ກັບອ້າຍແດງ ຄືວ່າຊິເມືອແລ້ວມື້ໜຶ່ງນີ້ ເພິ່ນກະເລີຍວ່າ ແທກມັນແລ້ວໝົດເລີຍຊະ ເພິ່ນວ່າ ກະເທີນແຫຼະ ມັນເຮັດແລ້ວນີ້ກະແລ້ວໄປເນາະ. ຈັ່ງໃດມັນຍາກມື້ອື່ນ ເພາະວ່າເຂົາຊ່ອຍ ເຂົາໄປຊ່ອຍແລ້ວເຂົາກະຊິເມືອເດ້ພີ່ນ້ອງ ແມ່ນເຂົາຊ່ອຍຢູ່ເລີຍເນາະ. ຍໍຂຶ້ນ ຍໍຂຶ້ນແລ້ວພໍໄດ້ຄ່ອຍຈັບຂຶ້ນນີ້. ໂຕນີ້ເຮົາໃສ່ເອງເຮົາດອກແມ່ນບໍ່? ແມ່ນ ເຂົາຍໍແລ້ວກະແລ້ວນະ. ແຕ່ວ່າຍໍຂຶ້ນໃຫ້ກະພໍພີ່ນ້ອງເນາະ ຫາເຂົາ ຫາພີ່ນ້ອງນີ້ແຫຼະ. ບ່າວນົງບໍ່ໄດ້ໄປຫາດອກ ເພາະວ່ານ້ອງກະເດີຍວ່າຊິຫາເອງ ເພາະວ່າຄົນຢູ່ບ້ານນີ້ເຂົາສາມັກຄີກັນພີ່ນ້ອງເນາະ ບ້ານໜອງບອງ ໜອງກະເດີຍນີ້. ອັນນີ້ກະມີແຕ່ພີ່ນ້ອງເຂົາໄດ້ມາເຮັດນີ້ ເຂົາຂຸດອອກໝົດກະຕົມກະຕໍນີ້ ເຊື່ອເຂົາຢູ່ດອກ. ຖືວ່າໝົດທີ່ບ່າວນົງໄປຊ່ອຍກະຖືວ່າບ້ານນີ້ເນາະ ເຫັນເຂົາຊ່ອຍແທ້ຊ່ອຍວ່ານີ້ ກະບ້ານນາລິງເນາະ ບ້ານນາລິງກະເຂົາຊ່ອຍເດ້ ຢູ່ບ້ານນາລິງນີ້ ເຮືອນນ້ອງເດີມນີ້ ເຂົາມາຊ່ອຍຈົນແລ້ວ ຍໍກະຈົນແລ້ວເນາະ ຈົນເຂົາຂຶ້ນຕອກໃຫ້ອີກ ເຂົາຊ່ອຍຢູ່ເຮືອນນ້ອງເດີມ. ເອີ້ນວ່າງານແລກຢູ່ເຮືອນນ້ອງເດີມພີ່ນ້ອງ ງານແລກຂອງອ້າຍແດງ. ບັດນີ້ກະຊິເຮັດງ່າຍແດ່ບັດນີ້ເນາະ ພໍຮູ້ໝົດແລ້ວເດ້ ວິທີນັ້ນວິທີນີ້ວ່າ. ແຕ່ກີ້ນີ້ມັນຢ້ານແຕ່ຢາກຜິດແລ້ວເຮົາບໍ່ຮູ້ເດ້ ເຮັດເປັນຢູ່ແຕ່ຢ້ານມັນບໍ່ຖືກໃຈເຂົາເນາະ. ເບິ່ງແບບກ່ອນ. ມັນບໍ່ຮູ້ວ່າແບບໃດນະ. ດຽວນີ້ລາວຮູ້ໝົດແລ້ວພີ່ນ້ອງເອີຍ ຕິແຕ່ບໍ່ບອກແບບດອກ ອອກປຶບ ບ່າວນົງສົ່ງໃຫ້ເພິ່ນຄືນນີ້ ເບິ່ງຄາວດຽວ ຈົບ. ເຮືອນນ້ອງພັນຫັ້ນແຫຼະພີ່ນ້ອງເອີຍເນາະ ແບບກະ ຄືແນ່ມັນຍາວເນາະ ເທິງໃຫຍ່ດີເນາະ ຂັດຕົວນີ້ ໂອ້ ຄັກອີ່ຫຼີ. ຊຸມອື່ນບໍ່ຕິນະ ນ້ອຍແດງເນາະ ຕິແຕ່ເສົາຊື່ ມັນສັ່ນເນາະລະ. ໄມ້ເສັ້ນໄມ້ຄາງໄດ້ເລື່ອງໝົດ ພີ່ນ້ອງເອີຍ ລາວເປະເລີຍ. ຕິແຕ່ເສົາສັ່ນຊື່ ເພາະວ່າຢາກໄດ້ສູງຫັ້ນດອກ ສູງສ່ຳໃດສ່ຳໜຶ່ງນີ້ແຫຼະພີ່ນ້ອງ ແຕ່ວ່ານີ້ກໍສູງແລ້ວນີ້ ໄດ້ແລ້ວອັນນີ້ ເຮືອນບໍ່ໃຫຍ່ ຖືວ່າງາມແຫຼະ. ຮະ? ວ່າເຮືອນນ້ອຍເຮັດສູງ ເຕີວເຢວ ເຕີວເຢວເນາະ ບໍ່ງາມເນາະ ສູງຫຼາຍກໍບໍ່ງາມອີກ ກໍແບບຄົນສູງຈ່ອຍຫັ້ນແຫຼະ ຂາຍາວ ສູງຈ່ອຍຂາຍາວເນາະ ກັນກັບຄຽດກັບປາກ. ຈັກມັນຊິເປັນຈັ່ງໃດເນາະ ຄຽດຕາປາດຢູ່ແລ້ວເຂົາ ພີ່ນ້ອງເອີຍ. ນີ້ກໍຖືວ່າງາມແລ້ວ ໄດ້ສ່ຳນີ້ກໍເອົາແຫຼະພີ່ນ້ອງເອີຍ ມັນດີກວ່າເກົ່າຫັ້ນນະ ເພາະວ່າ FC ເພິ່ນກໍບອກໃຫ້ເຮັດສ່ຳມີສ່ຳງົບຫັ້ນນະ ບໍ່ໃຫ້ເຮັດເກີນ. ເກີນຫຼາຍກະບໍ່ມີງົບພີ່ນ້ອງເອີຍເນາະ ເຮືອນນ້ອງສາລີແຫຼະ ຄິດວ່າເກືອບຊິບໍ່ແລ້ວເນາະ. ແມ່ນ ແຕ່ວ່າດີພໍ່ເພິ່ນ ພໍ່ຮັກນ້ອງສາລີແຫຼະ ໃຫຍ່ເດ້ ເທົ່າໃດ 7 ຄູນ 9 ບໍ່ 6 ຄູນ 9 6 ຄູນ 9 ກໍ 7 ຄູນ 9 ຫັ້ນແຫຼະ. ກໍອອກອີກເນາະ. ຍາກເນາະ ໜ້ອຍດຽວ ເອົາເລື່ອຍຕັດແມ່ນບໍ່? ຄັກເລີຍພີ່ນ້ອງ ແບບນີ້ສະບາຍເນາະ ຊື່ດີ. ບ່າວນົງນີ້ເອົາຜ້າແລ້ວຖາກ ຜ້າຖາກມັນບໍ່ຢາກກຽງກັນ ບໍ່ ນີ້ປາດກໍເປະແລ້ວເນາະ. ບ່າວນົງກໍຜ້າແລ້ວປອກ ປອກ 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 ຕອນໄປເຮັດອັນນັ້ນດອກ ເຮັດ ເອີ້ນວ່າອີ່ຫຍັງ ຖຽງສວນ ແນວໃດກໍໄດ້ເນາະ ຖຽງສວນ ຂອງຕົວເອງນີ້ກໍໄດ້. ໂອ້ຍ ໃຜຕິ ຖຽງສວນຕົວເອງນີ້ ຄືຂ້ອຍເຮັດຖຽງຫັ້ນແຫຼະ ງາມບໍ່ງາມຢະ ໄປເລີຍ ຢ່າມັນ ສຽງຊ່າງນີ້ບໍ່ຢາກງາມນະ ແມ່ນບໍ່? ນ້ອຍແດງເນາະ ເຮືອນຊ່າງນີ້ບໍ່ຢາກງາມໃດ ແມ່ນບໍ່ເຂົາວ່າ? ເຮືອນຊ່າງນີ້ເຮັດແລ້ວມື ເບິ່ງເຮືອນອ້າຍ ຄັນເຮືອນໝູ່ນີ້ ເຮັດພ້າວ ເຮັດພ້າວ ເຮັດຈັ່ງໃດກໍ ໂອ້ຍ ເອົາແຕ່ສ່ຳຢູ່ໄດ້ນະ. ຊ່າງນີ້ມັນບໍ່ຢາກຄັກ ເຮືອນຊ່າງວ່າ ເປັນເຮືອນໝູ່ໄປເຮັດຈ້າງອີ່ໝູ່ນີ້ນະ ຢ້ານແຕ່ບໍ່ງາມເນາະ ບໍ່ຕິ ບໍ່ໃຫ້ເງິນເດ້ ເຮັດຄວາມງາມແລ້ວງາມ ແລ່ນບອກແລ່ນບົວແມ່ນບໍ່? ລູກຊາຍວ່າຈັ່ງໃດວະ? ຄົນອື່ນຄືວ່າງາມ ນີ້ຄືຕົວເອງ ຕົວເອງ ໂອ້ຍ ພ້າວວ່າ ມັນເປັນແນວນັ້ນເນາະ ຄືເຮືອນຊ່າງແມ່ນບໍ່? ແມ່ນ ມັນເປັນນຳ ເອີ້ນວ່າ ບໍ່ມີໃຜຕິເດ້ ຄັນເວລາຢູ່ມີແຕ່ກິນເຫຼົ້າ ຢູ່ເຮືອນເນາະ ບໍ່ມີເວລາເຮັດ ຄັນວ່າເວລາຢູ່ກໍເລີຍ ຄັນວ່າເຮັດມັນເມົາເຫຼົ້າຈັ່ງເຮັດເນາະ ແມ່ນ ໂອ້ຍ ຂີ້ຫຼາຍແຫຼະ ພ້າວ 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 ຕອກເອົາ ຕອກເອົາ ປອກເພິ່ນ ພີ່ນ້ອງເອີຍເນາະ ຖ້າວ່າຢູ່ ຄັນວ່າເຮັດເຮືອນເອງນີ້ປອກ ມາຮັບຈ້າງນີ້ບໍ່ໄດ້ປອກໄດ້ເຄື່ອງ. ໂອ້ຍ ຕ້ອງລະອຽດນະ ເຂົາບໍ່ໃຫ້ເງິນ ບ່າວນົງວ່າບໍ່ໄດ້ປອກແລ້ວ ເພາະບ່າວນົງກໍບໍ່ກິນເຫຼົ້າເດ້ບັດນີ້ ເຫັນຄົນກິນເຫຼົ້າບໍ່ໄດ້ບັດນີ້ ດຽວນີ້ກໍບໍ່ໄດ້ແລ້ວ ເຈັບແອວແລ້ວ ນະ ໝົດແລ້ວເດ້ ພະຍາດມາເນາະ ພະຍາດມາແລ້ວເດ້ ກິນຫຼາຍກໍບໍ່ດີ ບໍ່ກິນກໍບໍ່ດີເຂົາເນາະ ແມ່ນ ດີແທ້ຄືບໍ່ກິນແຫຼະ ດີທີ່ສຸດ ແຕ່ມັນຊື່ເນາະ ໄມ້ລາວນີ້ຊື່ເດ້ນີ້ ແມ່ນ ຖືວ່າຊື່ແຫຼະສ່ຳນີ້ ພີ່ນ້ອງເອີຍເນາະ. ບໍ່ສຸບ ບີບເບິດມືແລ້ວ. ເຈັບຕາເນາະ ເບິ່ງນັ້ນເຈັບຕາ ເບິ່ງທາງໜ້າພີ້. ຊຽນໃຜຊຽນມັນນະ. ຊຽນໃຜຊຽນມັນເຂົາຕົວນີ້. ເບິ່ງຄືຊິຈວດເຂົ້າເນາະ. ເອີ ເອົາ ເຮົາບໍ່ໄດ້ເບິ່ງເດ້ ເຈົ້າເບິ່ງຕາມເຂົາຂີດເນາະ. ຂ້ອຍຄັນຕັດຕົວນີ້ເບິ່ງຕາມເຂົາຂີດບໍ່ໄດ້ພີ່ນ້ອງເອີຍເນາະ. ເອີ ພີ່ນ້ອງເອີຍເນາະ ມາໃສ່ໄມ້ແລ້ວນີ້. ເອີ ສະບາຍດີເດີ ບ່າວຕູ. ໂດຍ ສະບາຍດີເດີ. ຊິໄປຫານ້ອງວັນສີ. ແມ່ນໆໆ. ເອີ ໄປກ່ອນເນາະ. ວ່າຊິໄປຫານ້ອງວັນສີ ເພາະວ່ານ້ອງເພິ່ນມີ ເອີ້ນວ່າ ຂ່າວດີ. ຂ່າວດີ. ເອີ ມີແຕ່ຂ່າວດີເນາະ. ແມ່ນ. ເອີ ໄດ້ເລື່ອງ ໄດ້ເລື່ອງ. ເອີ ມີຂ່າວດີ ບໍ່ມີ. ເອີ ໂອເຄ ເດີ ນ້ອງຊິໄປພຸ້ນກ່ອນເດີ. ໂອເຄ ໂອເຄ. ໂດຍໆໆ. ອ້າຍນີ້ແຫຼະ ອັບເດດແລ້ວກະແລ້ວນີ້ກະ ໄອ້ແດງເມືອກະເມືອເລີຍ. ໂດຍໆໆ. ອ້າຍເມືອເລີຍໄດ້ບັດນີ້. ເມືອເລີຍບໍ່? ເອີ ປິດເຈີກັນມື້ອື່ນ. ບໍ່ເຂົ້າໄປພຸ້ນບໍ່? ບໍ່ໄດ້ເຂົ້າດອກ ຄ່ຳແລ້ວ. ໂອເຄ ມື້ອື່ນ. ເອີ ມັນຄ່ຳແລ້ວເດ້ ບໍ່ໄດ້ເຂົ້າດອກ ມື້ອື່ນຈຶ່ງເຂົ້າ. ໂອເຄ ໂອເຄ ໂອເຄ. ເອີ ໂອເຄ ເຈີກັນມື້ອື່ນ 8 ໂມງເດ້. ໂດຍ 8 ໂມງບໍ່? ໂອເຄ. ເພິ່ນວ່າ 8 ໂມງເພິ່ນວ່າ ແຕ່ເພິ່ນມາ 7 ໂມງແຫຼະ. 7 ໂມງແຫຼະມາ. ເອີ 7 ໂມງ. ມາແຕ່ເຊົ້າ. ໂດຍໆໆ. ມີແຕ່ວ່າໃຫ້ພວກນັ້ນ ນ້ອງກະເດີຍເພິ່ນເຮັດຢູ່ເຮັດກິນ ເພິ່ນກິນເຂົ້າຢູ່ນີ້ເລີຍ. ໂດຍ. ໄອ້ແດງ ເພິ່ນກິນເຂົ້າຢູ່ພີ້. ໄອ້ແດງກໍມາກິນເຂົ້າຢູ່ນີ້ເລີຍຕອນເຊົ້າ. ເອີ ຕອນເຊົ້າກິນເຂົ້າຢູ່ພີ້ເລີຍເຂົາ. ເອີ ໂອເຄ ນ້ອງໄປກ່ອນເດີຊັ້ນເດີ. ໂອເຄ ໂອເຄ. ໂດຍ ໂດຍ ໂດຍ. ນີ້ຕັດແລ້ວນີ້ກໍເມືອນະ ກະເທີນໄດ້ນັ້ນແລ້ວກໍເລີຍຕັດເລີຍຊະ ໄອ້ແດງວ່າ. ແມ່ນ ເອີ ມັນ ສັກສາເພິ່ນ ຍໍແລ້ວກໍຂຶ້ນປະກອບໃສ່. ເອີ ແລ້ວຊະ. ເອີ ນີ້ເລີຍ ພີ່ນ້ອງເອີຍ. ເອີ ມາເບິ່ງ ນຸ່ງແພມາກໍມີ. ເອົາແລ້ວ ມາເບິ່ງຄູ່ມື້ເນາະ ຫຼາຍເລີຍເນາະ ຄົນມາເບິ່ງຢູ່ນີ້. ເອີ ເຮົາມາເບິ່ງຫຼາຍເລີຍ. ບາກແບບນີ້ແໜ້ນດີເນາະ. ແມ່ນ. ເອີ ເອົາຜ້າປາກ ປາກ. ເອີ ແໜ້ນດີ. ເອີ ມື້ອື່ນຈຶ່ງປັບດິນເນາະ. ມື້ນີ້ມັນຢາກນັ້ນພີ່ນ້ອງເອີຍ. ເອີ ສາຍກ້ອງນີ້ສາຍເລັວກໍບໍ່ໄດ້ເດ້. ເພາະວ່າເບິ່ງ ເຄີຍໄປເບິ່ງໃນຈໍໃຫຍ່ ເລັວໂພດເນາະ ວິນຫົວ ແບບມັນເຮັດງຽວງຽວງຽວ. ໂອ້ ເບິ່ງໃນຈໍໃຫຍ່. ໂດຍ. ກັນຈໍນ້ອຍໂທລະສັບເຮົາເບິ່ງຄືບໍ່ສັ່ນເດ້. ແມ່ນແລ້ວ ຈະໄປເບິ່ງໃນຈໍແບນ ງອແງກງອແງກ ມັນຊິນັ້ນ ພີ່ນ້ອງເອີຍເນາະ. ຕ້ອງສາຍໄຟແລ້ວໄປພຸ້ນນະ ເບື້ອງນັ້ນເດ້. ຢ້ານເດ້ສາຍໄຟ. ສາຍໄຟ. ສະໝໍນັ້ນເນາະ. ຕັດສາຍໄຟບໍ່? ຮະ? ວັນນີ້ກໍເອົາເຊືອກກ່ຽວ. ໂອ້ ສະພານນ້ຳຂົວ ບໍ່? ກ່ຽວໄປຖືກສາຍໄຟແຮງສູງ. ກ່ຽວເຮັດສັງ? ເອົານ້ຳມັນພັດເດ້ ແບບນ້ຳຖ້ວມ. ໂອ້ ວ່າແນວໃດ? ກ່ຽວ ວັນນີ້ມີເຊືອກນຳ. ໂອ້ ກ່ຽວເອົາ ກ່ຽວໄປຖືກສາຍໄຟ. ໝົດເລີຍ ເລີຍ ໄໝ້ເລີຍ ຕົກລົງນ້ຳເລີຍ. ຕາຍ ຢ້ານຕາຍຊ້ຳຕາຍຊ້ຳເນາະ. ຕາຍແລ້ວ ໄຟລຸກເຕັມໂຕ. ພີ່ນ້ອງເອີຍ ພໍດີຄ່ຳເນາະ 5 ໂມງ ນີ້ 5 ໂມງ 4-5 ໂມງແລ້ວເດ້ ຕາເວັນລົງແລ້ວບາດນີ້ ເລີ່ມໜາວແລ້ວເນາະ. ໜາວແລ້ວບໍ່? ເລີ່ມແລ້ວເດ້ນີ້. ໂອ້ຍ ເຈົ້າໃສ່ເສື້ອນີ້ດອກນີ້ ເຈົ້າເຖິງຈະເຮັດນີ້ ຮູ້ສຶກໜາວໆ ໄດ໋ນີ້. ກາງເວັນກໍຮ້ອນອີ່ຫຼີ. ມັນຮອດເວລາເດ້ ເດືອນ 11 ນີ້ເດ້ ເອີ້ນວ່າເດືອນ 11 ລາວເນາະ ເດືອນ 10 ສາກົນ ເອີ້ນວ່າ ເອີ້ນວ່າມັນກະຮອດຍາມໜາວແລ້ວ 11 12 ເລີຍ. ຕອນເຊົ້າຕອນທ່ຽງນີ້ ໂອ້ຍ ຮ້ອນກັນພີ່ນ້ອງ ເຮັດວຽກເສຍຫຍ້ານີ້ ໂອ້ຍ ຄິດເຫັນຕອນແຕ່ກີ້ ເສຍຫຍ້າສວນ. ເອົາໄວ້ໃນຖົງພຸ້ນ ໄປໄວ້ຖົງ ພຸ້ນ ໄວ້ຖົງເດີ. ເກັບໄດ້ເຫັນເວີຍ. ລັກເຫຼັກຕະປູບໍ່? ໂອ້ໂຫ. ໂອ້ໂຫ ແທ້. ນີ້ແທ້ ເດັກນ້ອຍກໍບໍ່ຢາກໃຫ້ມາກວນແຫຼະເນາະ ແຕ່ຫ້າມບໍ່ໄດ້ເດັກນ້ອຍ ພີ່ນ້ອງເອີຍ. ຍັງນະ ແຕ່ວ່າຫ້າມບໍ່ໄດ້ ເມື່ອຍຫ້າມເດ້ ມາກວນກໍກວນຊະ. ແມ່ນກວນຫຍັງດອກ ຢ້ານເຂົາໄປຖືກຈັບສາຍຟອກສາຍໄຟຫັ້ນແຫຼະ. ກໍບໍ່ໄດ້ດອກເດັກນ້ອຍ. ບັດເປັນຫຍັງມາກໍບ່າວນົງລະຮັບຜິດຊອບ ແຮງທຸກແຮງຊ້ຳເລີຍເຂົາວ່າ. ສູບຢາເລີຍເນາະ ອ້າຍ ນີ້ກໍໄດ້ ເປັນຫວັດພີ່ນ້ອງເອີຍ ສູບຢາກ່ອນ ດຽວເບົາລົງນີ້ແຫຼະ. ບໍ່ໄດ້ໄປຊື້ກາເຟບໍ່? ບໍ່ມີກາເຟ. ບໍ່ມີບໍ່? ໂອ້ ຍາມນີ້ຍັງເນາະ. ເດືອນໃດເຂົາເກັບ? ເດືອນ 10 ນີ້ແຫຼະ. ໂອ້ ກໍຍັງ ເປັນທີ 10 ປາຍ 10 ປາຍພຸ້ນເນາະ. ນີ້ເຂົາກໍສົ່ງ ຄົນລະ 2-3 ໂລ 10 20 ໂລ. ຢູ່ສວນຫັ້ນບໍ່? ກັນໝາກດິບເທົ່າໃດ ໝາກແດງເທົ່າໃດ? ໝາກແດງ 7000. ໝາກແດງ 10000? 7000. 7000. 7000. ກໍບໍ່ແພງປານໃດເນາະ. ໝາກແດງແນວນີ້ມັນແມ່ນແດງສົດເດ້ ມັນປົນກັບໝາກແກມມັນ. ໂອ້ ຄັນວ່າແດງສົດອັນນີ້ ແດງສົດກໍ 10 ປາຍ. 7000. ປະເພດນ້ອຍເດ້ ປະເພດກາງ ພະຍານໄດ້ບໍ່ຈັກ 20 ປະເພດນ້ອຍຊື່ເດ້ພີ່ນ້ອງເອີຍເນາະ. ແຕ່ວ່າກາເຟນີ້ແຫຼະ ເງິນເຟີ້ ເງິນເຟີ້ສ່ຳນັ້ນມັນບໍ່ແພງດອກເນາະ. ປີໜ້ານີ້ຢ້ານວ່າໄຂ່ໄກ່ມີໜ່ວຍໜຶ່ງ 5000. ໄຂ່ໄກ່ໜ່ວຍໜຶ່ງ 5000 ເນາະ ປີໜ້າໄດ້ເລີຍແຫຼະ. ບໍ່ໄຫວແລ້ວ ເສດຖະກິດລາວ ພີ່ນ້ອງເອີຍ. ປີນັ້ນໜ່ວຍໜຶ່ງ ໄຂ່ໜ່ວຍໜຶ່ງ ໜ່ວຍລະພັນ ໜ່ວຍລະ 1000 ກີບ ພີ່ນ້ອງ. ແຕ່ດຽວນີ້ໜ່ວຍໜຶ່ງ 3000 ກີບ. ປີໜ້ານີ້ຢ້ານໄດ້ໜ່ວຍໜຶ່ງ 5000 5000 ມັນຖືກເທົ່າໃດ? ເງິນບາດກໍຖືກຢູ່ 10 ບາດບໍ່? ແມ່ນບໍ່? ໄມ້ ໜ່ວຍລະ 10 ບາດ. ນີ້ນະ ເອີຍ ແມ່ນຫຍັງ? ຕົ້ມຍຳ. ຕົວນັ້ນນັ້ນແຫຼະ. ຕົວດຽວແລ້ວ. ຕົວນີ້ເດ້ ແລ້ວແລ້ວບໍ່ນີ້? ໄດ້ເລີຍກັບບາດນີ້. ເຂົ້າກັນເດີ ໃຫ້ມັນປາດກັນກ່ອນ. ປາດກ່ອນໄດ໋. ແລ້ວ ຄັບ ອັນນີ້ມີແຕ່ມື້ອື່ນພຸ້ນແຫຼະເດີພໍ່ເດີ. ໃສ່ນ້ອງເລີຍ ມາພີ້. ຊິບອກພີ່ນ້ອງເອີຍເນາະ ໃຫ້ເພິ່ນມື້ອື່ນນັ້ນແຫຼະ ກັບພໍ່ເພິ່ນ ມີແຕ່ຂອງກິນຂອງຢາກ ຊື້ຢູ່ນີ້ກໍມີຕິ? ໂອ້ ໂອ້ ຊື້ຮຽບຮ້ອຍເນາະ. ເພາະວ່າເອີ້ນພີ່ນ້ອງມາຍໍພໍໄດ້ລ້ຽງ. ໂດຍ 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 ກໍຊື້ແລ້ວຮຽບຮ້ອຍກໍດີ ເພາະວ່າຊິຊື້ນົມນ້ຳຫວານໃຫ້ເພິ່ນມື້ອື່ນ ພີ່ນ້ອງເອີຍເນາະ. ສະບາຍດີ. ໂດຍ ໂດຍ ມີແຕ່ຊື້ນົມນ້ຳຫວານແຫຼະ ຊິມາ 8-9 ໂມງ 8 ໂມງນີ້ແຫຼະ 7 ໂມງ 8 ໂມງຊິມາມື້ອື່ນ ພີ່ນ້ອງເອີຍເນາະ. ມີແຕ່ທາງອ້າຍຊິບອກເດີ. ໂດຍ ສະບາຍດີ ນາບ່າວນົງ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ແລະບ້ານເຮົາ ຂໍສະບາຍດີ ສະຫວັດດີສູ່ຄູ່ສູ່ຄົນ. ໂດຍ ມີແຕ່ບອກນ້ອງກະເລີຍກັບພໍ່ແຫຼະ ໄປຫາຄົນມື້ອື່ນ. ໂດຍ. ເດີພໍ່ເດີ. ໄປຫາຄົນມາຊ່ອຍພີ່ນ້ອງຫັ້ນແຫຼະ. ໂດຍ. ຜູ້ໃດບໍ່ຈຳເປັນເດີ ເພາະວ່າມັນ ໂດຍ ຊ່ວຍແດ່ເດ້. ຜູ້ໃດຊິໄປວຽກໄປງານກະໃຫ້ເຂົາໄປ ຖ້າວ່າເຂົາມັນຈະເປັນແຮງເດ້ກັບວຽກ. ໂດຍ. ກໍບໍ່ໄດ້ບັງຄັບຫັ້ນນະ. ໂດຍ. ເພາະວ່າທາງອ້າຍແດງເພິ່ນກໍຊິມາຊ່ວຍແດ່ເດ້ ປະມານ 8 ໂມງ 7 ໂມງນີ້ແຫຼະ. ໂດຍ. ແຕ່ເຮົາຍໍ 8 ໂມງ. ປະມານ 20 ປາຍຄົນກໍໄດ້ເນາະ ອ້າຍແດງເນາະ. ໃສ່ລະອ້າຍແດງ ໄດ້ບໍ່ອ້າຍແອ 20 ປາຍຄົນ? ໄດ້ຢູ່ເພິ່ນວ່າ ພີ່ນ້ອງເອີຍເນາະ. ສ່ຳ 20 ປາຍຄົນນີ້ແຫຼະ ກໍແລ້ວ ພີ່ນ້ອງເອີຍເນາະ. ຍໍມື້ອື່ນນີ້ແຫຼະ ມື້ສັນວັນດີ ວັນ ຕົວະ ຍັງຊອຍໄດ້ ຄັນວ່າພໍ່ບອກ. ໂອ້ ກະຊອຍກໍດີ ແຕ່ວ່າເຮົາເວົ້າກ່ອນ 20 ປາຍຄົນນັ້ນແຫຼະ. ໂດຍ ຖ້າເຂົາມາຊອຍກໍບໍ່ເປັນຫຍັງຫັ້ນ ແຕ່ວ່າໃຈ 20 ປາຍຄົນກໍດີນະ. ໂດຍ ຄັນວ່າມາຊອຍແຮງຫຼາຍແຮງດີ. ມັນກໍບໍ່ໜັກປານໃດດອກ ເຮືອນມັນບໍ່ໃຫຍ່ພີ່ນ້ອງເນາະ. ເສົາບໍ່ໃຫຍ່ປານໃດນະ ມັນກໍບໍ່ສູງປານໃດເຮືອນ ເພາະວ່າມັນມີແຕ່ນັ້ນຊື່ໆ ພີ່ນ້ອງເອີຍເນາະ. 2 ແມັດກວ່ານັ້ນ ທາງອັນນີ້ 2 ແມັດຂຶ້ນໄປ ພີ່ນ້ອງເອີຍເນາະ. ແຕ່ວ່າເຮົາເຮັດໃຫ້ມັນ ເພາະວ່າມັນເສົາມັນສັ້ນເນາະ. ໂດຍ ດີກວ່າຕົວເກົ່າຫັ້ນແຫຼະ. ໂດຍ ເຮັດຈັ່ງໃດ ແຕ່ວ່າຕາລາງມັນສູງໜ້ອຍໜຶ່ງ ພີ່ນ້ອງເນາະ ເພາະວ່າຢ້ານມັນຮ້ອນ ແນວເຮົານອນກາງຄືນຫຍັງຫັ້ນແຄ່ແນ່ ກາງຄືນບັນຍາກາດມັນຊິດີແນ່ເນາະ. ໂດຍ ມັນຊິເຢັນ. ຖ້າວ່າກາງເວັນນີ້ມັນຊິຮ້ອນ ແລ້ວມານັ່ງຢູ່ກາງເອົາ ເຮັດຕຽງນັ່ງ ແຕ່ວ່າບໍ່ສູ້ໄດ້ນັ່ງດອກ ແມ່ນບໍ່? ໂດຍ ມີແຕ່ຊິໄປວຽກຫັ້ນແຫຼະ. ບໍ່ມີໃຜດອກຊິມານັ່ງຢູ່ຕຽງເນາະ ໂຊກັນ ໂດຍ ນັ່ງເລົ່າເລື່ອງເນາະ. ເຂົ້າຊິກິນບໍ່ມີ ຊິໄປນັ່ງເລົ່າເລື່ອງ ມີແຕ່ຊິໄປຫາກິນຫາຢາກຫັ້ນແຫຼະ ພີ່ນ້ອງເອີຍເນາະ ຫາຮັບຈ້າງ. ນີ້ທາງພໍ່ເພິ່ນກະມີແຕ່ຍໍແລ້ວ ແລ້ວເພິ່ນກະຊິໄດ້ໄປແຫຼະ ຍໍຂຶ້ນຍັງແຫຼະ ເພາະວ່າຊ່ວງນີ້ເພິ່ນກະຊ່ອຍວຽກຕອນຊິຍໍເຮືອນນີ້ກ່ອນ ພີ່ນ້ອງເນາະ. ໂດຍ ແຕ່ວ່າທາງບ່າວຕູນເພິ່ນກໍຊິຊື້ດອກ ຊື້ທາງມີແມ່ເພິ່ນ ພີ່ນ້ອງເນາະ ຊ່ອຍຊື້ເຂົ້າລະ ເພາະອ້າຍແດງເພິ່ນກໍກິນເຂົ້າຢູ່ນີ້ເດ້ ພີ່ນ້ອງເອີຍເນາະ. ເພາະວ່າມັນຍາກນະ ເວລາອ້າຍແດງລາວບໍ່ໄດ້ນອນເດ້ ລາວກໍຕ້ອງໄດ້ມາກິນເຂົ້າຢູ່ນີ້ ມີແຕ່ໃຫ້ນ້ອງກະເນີຍໜຶ້ງເຂົ້າຢູ່ນີ້ຫຍັງຫັ້ນແຫຼະ. ໂດຍ ເຮັດກິນເຮັດຢາກຕອນເຊົ້າຕອນທ່ຽງຊື່ໆ ພີ່ນ້ອງເອີຍເນາະ. ກໍເລີຍວ່າທາງແມ່ເພິ່ນຊື້ເຂົ້າໃຫ້ນ້ອງເພິ່ນອີກ ເອົາໄວ້ ພີ່ນ້ອງເອີຍເນາະ. ມີແຕ່ຈັ່ງຊັ້ນເດີພໍ່ເດີ. ໂດຍ ໂດຍ ນ້ອງກໍຊິກັບກ່ອນ ກັບກ່ອນເດີ. ໂດຍ ມີແຕ່ມື້ອື່ນພຸ້ນແຫຼະ ຈັ່ງວ່າກັນ ພີ່ນ້ອງເອີຍເນາະ. ໂດຍ ໂດຍ ມາ ເດີນທາງປອດໄພເດີ. ໂດຍ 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 ໄປບອກເພິ່ນນັ້ນແຫຼະ ຢ້ານມັນຄ່ຳມັນມືດຢູ່ບໍ່. ໂດຍ ໄປຄ່ຳມືດບໍ່ໄດ້ເດີເວີຍ ເພິ່ນບອກຕາເວັນຕາວຽງແດ່ເດ້ ຢ້ານເດ້ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ບ່າວນົງກະຊິເດີນທາງກັບກ່ອນບາດນີ້ ອ້າຍແດງເພິ່ນກໍກັບແລ້ວ. ພໍ້ກັນໃໝ່ຄລິບໜ້າພີ່ນ້ອງ ມື້ອື່ນແຫຼະ ວ່າຊິຍໍພີ່ນ້ອງ ກະມາຕິດຕາມຮັບຊົມໄດ້ເດີພີ່ນ້ອງເອີຍເນາະ. ມື້ອື່ນແຫຼະຊິຍໍພີ່ນ້ອງເອີຍ. ຄລິບນີ້ບ່າວນົງຂໍຈົບພຽງເທົ່ານີ້ກ່ອນ ພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍເນາະ. ໄປ ບາຍບາຍ.